ອາກາດສະບາຍດີເດີພີ່ນ້ອງ ສູ່ຜູ້ສູ່ຄົນພີ່ນ້ອງເອີຍເນາະ. ມື້ນີ້ມາພໍ້ກັບໝໍແຂງກ້ອຍ ແລ້ວກະບ່າວຈັນເນາະພີ່ນ້ອງ. ໂດຍ. ກະ ຈ້າ ສະບາຍດີ ສະບາຍດີທຸກຄົນເດີ. ເປັນຈັ່ງໃດ ຄືບໍ່ແຈ້ງແທ້? ໄປ ເຮັດນາປີນີ້ໄດ້ເຂົ້າຫຼາຍບໍ່? ໂອ້ ໄດ້ເຂົ້າຫຼາຍຢູ່ ເມື່ອຍ ເມື່ອຍ. ໄດ້ເຂົ້າຈັກຊອບປີນີ້? 40 ປີ. ໂອ້ ຄັນວ່າກິນເນາະ ເຫຼືອກິນກໍບໍ່ ສຳລັບກິນ ກິນບໍ່ເບິດດອກ. ມີຄົນຈັກຄົນນຳເຮືອນ? ຄົນສາມຄົນນີ້ແຫຼະ ຜູ້ໜຶ່ງກໍທັນໄດ້ກິນໄດ້. ພໍ່ແມ່ລູກ. ກັບແມ່ ພໍ່ແມ່ ໄດ້ມາຢູ່ເຮືອນໂຕເອງບາດນີ້. ມື້ນີ້ມາຢູ່ເຮືອນໂຕເອງແລ້ວເນາະ. ໂດຍ ມາຢູ່ເຮືອນໂຕເອງແລ້ວ. ເຮືອນກໍຍັງ ຮູ້ສຶກວ່າອາກາດມັນຮ້ອນ ວ່າຈັນ ວ່າງຫັ້ນໜາວ ອາບນ້ຳຈົນບໍ່ໄດ້. ປ່ຽນເນາະ ອາກາດປ່ຽນ ປ່ຽນ. ອາກາດປ່ຽນ. ແຕ່ມື້ນີ້ເຮົາກໍມາຍາມຕອນແລງເນາະ ມາຖ່າຍທຳຍາມແລງໃຫ້ພີ່ນ້ອງເອີຍ ກໍມາທັກທາຍຫຼິ້ນນຳກັນພໍ່ແມ່ພີ່ນ້ອງ ເພາະວ່າບໍ່ໄດ້ເຈີກັນນານເນາະ ຕ່າງຄົນຕ່າງນອນນາວ່າຊັ້ນ. ໂອ້ຍ ແຕ່ເຫິງເດ້ ບໍ່ໄດ້ພໍ້ກັນ. ນອນນາກໍໄດ້ຍາມດຳນາເມືອງ ໄປຮອດຍາມກ່ຽວ ຈົນວ່າແລ້ວເນາະ. ມັນບໍ່ມີເວລາຖ່າຍພີ່ນ້ອງເອີຍເນາະ ຢາກສ້າງຄວາມບັນເທີງໃຫ້ພີ່ໃຫ້ນ້ອງຟັງຄືກັນ ແຕ່ວ່າທີ່ແບບທີມງານເຮົາມີແຄ່ນີ້ເອງ. ເປັນຈັ່ງໃດຕໍ່ໄປນີ້ຊິສະດວກບໍ່ ຖ່າຍທຳ ເປັນພີ່ນ້ອງເຮົາໄດ້ຮັບຊົມສະດວກ? ສະດວກຢູ່ ແຕ່ວ່າຂາດແນວໜຶ່ງຄືຄີບອດ. ໂອ້ ຢາກໄດ້ຄີບອດນີ້ ຢາກໄດ້ຄີບອດ. ຄີບອດເກົ່າມັນເປັນຈັ່ງໃດ ເສຍບໍ່? ມັນເສຍແຫຼະ ຂາຍໃຫ້ເດັກນ້ອຍແຫຼະ ມັນກົດບໍ່ໄປຫັ້ນນີ້ ໂດຍໆ ກົດຫັ້ນກົດນີ້ກໍຄ້າງໄປເບິດ ກໍເລີຍຂາຍໃຫ້ເດັກນ້ອຍໄປ. ຄັນຊິສ້ອມກໍມັນບໍ່ມີຜູ້ສ້ອມ ໝ່ອງສ້ອມມັນກໍໄກ ສູນກໍຈັກຢູ່ແຖວໃດພຸ້ນ ແຖວຫວຽດນອກຫວຽດນາມ ເຈົ້າບໍ່ຮູ້ເສັ້ນສາຍ. ໄກບ້ານເຮົາເນາະ. ມັນບໍ່ຮູ້ເສັ້ນສາຍເຂົາ ແມ່ນໆ ຈັກຊິສົ່ງແບບໃດ ສົ່ງໃບສະໜອກສະນີ ບໍ່ເຄີຍສົ່ງ ເຮັດບໍ່ເປັນ. ຊອກໃນໝູ່ບ້ານ ໃນເມືອງບໍ່ມີບໍ່? ບໍ່ມີ ບໍ່ມີ. ຫາບໍ່ໄດ້ ແຕ່ຊອກພວກຕູ້ພວກຫຍັງໂທລະທັດນະມີຢູ່ເນາະ. ມີ ແຕ່ວ່າຄີບອດນະບໍ່ມີ. ແຕ່ວ່າຄີບອດບໍ່ມີບ່ອນຊອກ ບໍ່ມີບ່ອນຊອກ ເພາະວ່າເຄື່ອງອະໄຫຼ່ມັນກໍຄົງຊິຍາກ ຍາກ ເພາະວ່າມັນເປັນລຸ້ນເກົ່ານະ. ຄີບອດມັນເປັນລຸ້ນເກົ່າ. ຢາກໄດ້ຢູ່ລຸ້ນໃໝ່ ຊິໄດ້ສ້າງຄວາມບັນເທີງ ແລ້ວກໍໃຫ້ພີ່ໃຫ້ນ້ອງໄດ້ຟັງ ແລ້ວກໍເຮົາກໍມັກໝໍລຳແດ່ນະ. ແມ່ນໆໆ ມັກໝໍລຳ ທຳເພງ ແລ້ວກໍຮ້ອງ ແຕ່ເກົ່າກໍບໍ່ໄດ້ຂາດດອກ ຖ້າມັນເບິດດົນຕີ ບໍ່ມີດົນຕີ ຖ້າບໍ່ມີຄີບອດເນາະ ຖ້າບໍ່ມີຄີບອດ ຖ້າບໍ່ມີຄີບອດໃຈ. ບາງເທື່ອກໍເຮົາຢາກສ້າງຢູ່ ແຕ່ວ່າມັນໝາຍຄວາມວ່າມັນບໍ່ມ່ວນເນາະ. ບໍ່ມ່ວນ ເປັນຄີບອດເດ້ ຖ້າເປັນຄີບອດມັນຊິເປັນລຳໂພງເປັນຕູ້ແມ່ນເນາະ. ມັນກໍທີມງານຄົບ ແມ່ນ ກໍມ່ວນ. ອັນນີ້ທີມງານເຮົາສອງຄົນ ອັນນັ້ນມັນບັດມາ ມັນຄີບອດມາ ມັນບັດຄົບໂລດບັດ. ຄີບອດມານີ້ ມາທີດຽວ ທີມງານກໍຊິຫຼາຍຄົນເນາະ ປ່ຽນກັນຮ້ອງເພງກັນເນາະ. ປີນີ້ງານບຸນງານດອງກໍຍາກແລ້ວປີນີ້ ເພາະວ່າບໍ່ມີຄີບອດໝໍແຄນເນາະ. ປີທີ່ແລ້ວຍັງມັນວ່າໄດ້ຫຼິ້ນຢູ່ເນາະ. ບໍ່ ຜູ້ໃຫຍ່ເພິ່ນກໍ ລາວກໍບໍ່ຢາກໃຫ້ຂາຍດອກ ແຕ່ວ່າມັນຂາຍ ເພາະຫຍັງເອົາໄວ້ມັນກໍເຫັນໃຊ້ງານບໍ່ໄດ້ນະ ມັນເລີ່ມເສຍ. ເລີ່ມເສຍ ເງິນມັນກໍບໍ່ໄປຕາມທີ່ເຮົາ ເລີ່ມເສຍຕາມຕຸ່ມ ສອງຕຸ່ມສາມຕຸ່ມນີ້ມັນກໍໄປບໍ່ໄດ້ແລ້ວ ການລັດທາງມັນໄປນະບໍ່ໄດ້ແລ້ວ. ມັນກໍ ຄືວ່າແຫຼະ ຄີບອດຊື້ມາຈັກມືສອງບໍ່ ຈັກມືສາມ ຍັງບໍ່ຮູ້ເລີຍ. ຊື້ຢູ່ບ້ານເຮົານີ້ບໍ່? ສັ່ງມາແຕ່ວຽງພຸ້ນ ໄປລັດເອົາຢູ່ແຖວອັນນີ້ ມືສອງນີ້ແຫຼະ. ມືສອງ ແພງບໍ່? 20,000 ປາຍຊ່ວງນັ້ນ. ຖ້າມືໃໝ່ເດ້ ສະໝໍແຄນແພງບໍ່ ມືໃໝ່? ມືໃໝ່ນີ້ກໍ 20,000 ປາຍ ກໍອອກງານໄດ້ເດນີ້ ມັນ ມືໃໝ່ນະ ວ່າຊັ້ນ ເອັກເຄແຕຣີບໍ່? ເປັນຈັ່ງໃດ ມັນນ້ອຍກວ່າບໍ່ ຫຼືວ່າແນວໃດ? ໃຫຍ່ສ່ຳກັນ ແຕ່ວ່າມັນຄຸນນະພາບມັນດີເດນີ້. 20,000 ປາຍ ມັນຫາບໍ່ມີເງິນ. ດຽວນີ້ມັນກໍພັດທະນາເນາະ. ເນາະ ມັນຫຼາຍແລ້ວເນາະ ເວົ້າງ່າຍໆເນາະ. ຈັ່ງວ່າ. ໂອ້ຍ ບໍ່ມີເງິນຊື້ເນາະ ຕອນນີ້ເນາະ. ບໍ່ມີເລີຍ. ຂາດຈັກເທົ່າໃດ ຂາດ. ໂອ້ຍ ຂາດແຕ່ເລີ່ມຕົ້ນພຸ້ນແຫຼະ ມັນບໍ່ໄດ້ຂາດວ່າລ້ຳພັນລ້ຳສອງເດ້ ອັນ ຂາດເລີ່ມຕົ້ນນີ້ ວ່າໝາຍຄວາມວ່າເບິດເລີຍທັງ 20,000 ກວ່າ. ເອີ ຂາດ ຂາດ ມັນບໍ່ແມ່ນວ່າຂາດລ້ຳພັນລ້ຳສອງເດ້ນີ້ ຂາດກໍແຕ່ເລີ່ມຕົ້ນເລີຍ ແບບວ່າບໍ່ມີຫຍັງເລີຍນະ. ທັງເບິດເລີຍນະ ວ່າຊັ້ນນະ. ເບິດ 20,000 ກວ່າໄດ້ຂາດຕອນນີ້ເນາະ. 20,000 ກວ່າ ຄັນວ່າ ກວ່ານີ້ປາຍມັນຈັກເທົ່າໃດ 25,000 ປະມານນີ້ບໍ່? ຄັນມືສອງກໍປະມານ 26,000 27,000 ນີ້ກໍໃຊ້ໄດ້ແລ້ວ. ມືໃໝ່ນີ້ ມືໃໝ່ ເຂົ້າມາບໍ່? ໄປນີ້ ໄປຫຼິ້ນນຳໝູ່ນະ ເຂົ້າມາ ຈັ່ງຂ້ອຍຖ່າຍຄລິບຢູ່ ຖ່າຍຄລິບຢູ່ນີ້. ຢາກໄດ້ເຄື່ອງດົນຕີ ຄືວ່າຄີບອດເນາະ ຄວາມບັນເທີງໃຫ້ທາງພໍ່ແມ່ພີ່ນ້ອງ ຫຼືວ່າ FC ເນາະ ທັງຫຼາຍໄດ້ຮັບຊົມຮັບຟັງກັນເນາະ. ຕອນນີ້ເພິ່ນກະຂາດຄີບອດ ພໍ່ແມ່ພີ່ນ້ອງ ຄີບອດເກົ່າເພິ່ນຂາຍໄປແລ້ວເນາະ ເພາະວ່າມັນກະບໍ່ເປັນອັນດີເພິ່ນວ່າເນາະ ກະຂາດ ມັນພັງຫຼາຍຕຸ່ມ ທີ່ຫຼາຍຈຸດ ກະເລີຍບໍ່ໄດ້ສ້ອມແຊມເນາະ. ກະເລີຍຂາຍໃຫ້ເດັກນ້ອຍໄປ. ຖ້າສ້ອມແຊມນີ້ມັນກະຫຼາຍວ່າຊັ້ນເນາະ ຫຼາຍຂັ້ນຕອນ ຫຼາຍຕໍ່ເນາະ ທີ່ສົ່ງໄປສ້ອມແມ່ນບໍ່ເນາະ. ໂອ້ຍ ຈັກຊິສົ່ງໄປແລ້ວ ຈັກຊິ ແມ່ນ ໆ ຕົກເຮ່ຍຢູ່ໃສ ຫຼືວ່າຊິໄປເລີຍ ຫຼືວ່າມັນຊິຄ້າງຢູ່ໃສ. ທາງບ້ານເຮົານີ້ກະ ມັນກະເປັນບ້ານນອກບ້ານນາເນາະ ເປັນບ້ານນອກບ້ານນາກະເລີຍ ຈັ່ງວ່າ ຫາທີ່ສ້ອມກະຍາກ ພີ່ນ້ອງເອີຍ. ເອົາມາຍາວກັນເລີຍບໍ່ອາຈານ ບາດນີ້ ຢ້ານວ່າ ຍາວແນວໃດເນາະ. ທີ່ອັນ FC ເພິ່ນລໍຟັງ ໂອ້ຍ ບໍ່ເປົ່າຈັກເທື່ອ ຖືຊື່ໆ ລໍຟັງສຽງແຄນເນາະ. ຈັ່ງວ່າ ຍາວໆເລີຍ ຟັງສຽງແຄນ ພີ່ນ້ອງນະ. ມາຕິດຕາມຮັບຟັງກັນ ພີ່ນ້ອງເອີຍ ສຽງແຄນລາວຂອງເຮົາເນາະ ແບບມ່ວນໆເລີຍເນາະ ຈາກໝໍແຄນກ້ອຍ ພີ່ນ້ອງເອີຍ. ຟັງ ຟັງ ຟັງ. ເອີ ນີ້ຄືບໍ່ດັງ ເປັນຫຍັງຕິດເລີຍນະ? ເອົາເລີຍ ຕິດເລີຍບໍ່ດັງ. ກະໝໍລຳແຕ່ງກະຍັງບໍ່ທັນໄດ້ຮ້ອງຈົບ ພໍ່ແມ່ພີ່ນ້ອງ ກຳລັງແຕ່ງຢູ່ເນາະ ເພາະວ່າກຳລັງຊ້ອມຢູ່ຕອນນີ້ ຈະເອົາມາຝາກພໍ່ແມ່ພີ່ນ້ອງໃຫ້ FC ຟັງເນາະ. ມີແຕ່ເພງເກົ່າໆ ໃຫ້ພີ່ນ້ອງເນາະ ເພງເກົ່າໆ ທີ່ເຄີຍຮ້ອງໄປ ຫຼືວ່າເຄີຍດັງໄປ. ມ່ວນໆໆ ເປັນຈັ່ງໃດ? ມ່ວນຄັກເນາະ. ຂໍທັກທາຍພີ່ນ້ອງທຸກຄົນເດີ ພີ່ນ້ອງ ບໍ່ໄດ້ຟັງແຄ່ເຕີມ ບໍ່ທັນໄດ້ລືມຢູ່ເນາະ. ຍັງບໍ່ລືມນະ. ມ່ວນສຽງເຢັນຄືເກົ່າ ພີ່ນ້ອງເອີຍ. ທາງໝໍແຄນເພິ່ນນີ້ກໍເປັນໝໍແຄນມາແຕ່ດົນເນາະ ເພິ່ນກໍເຄີຍອອກງານມາຫຼາຍຮອບແລ້ວ ພີ່ນ້ອງເອີຍ. ຄືວ່າດົນຕີເພິ່ນກໍຫຼິ້ນເປັນ ເປົ່າແຄນເພິ່ນກໍເປົ່າເປັນ ຮ້ອງເພງກໍຮ້ອງໄດ້ ເພິ່ນກໍຮ້ອງເກັ່ງ. ທີມງານມາຮ່ວມ ສອງຄົນ ພວກຄີບອດນີ້ແຫຼະ ມືພິນ ມືກອງ ຢູ່ໃນຫັ້ນເບິດ. ໂດຍ ໂດຍ ໂດຍ. ໝາຍຄວາມວ່າຄີບອດນີ້ມີ ສາມາດທີ່ຈະມີພິນຢູ່ຫັ້ນບໍ່? ມີພິນຢູ່ຫັ້ນ ມີແຄນ ມີກອງຢູ່ຫັ້ນ ມີກອງຢູ່ຫັ້ນ ກໍໝາຍເຖິງວ່າຄົບເຄື່ອງ ຄົບຢູ່ຫັ້ນ ໃນຄີບອດນັ້ນເນາະ. ເວລາເຮົາໄປ ຄັນມີສອງຄົນນີ້ຫຼິ້ນໄດ້ເລີຍ. ໂອ້ ເອີ ຂາດແຕ່ຄົນລຳເທົ່ານັ້ນ. ໂອ້ ໝາຍເຖິງວ່າຖ້າຄີບອດນີ້ຫຼິ້ນຄົນດຽວໄດ້ຫຼາຍຢ່າງ ໄດ້ຫຼາຍຢ່າງ ມືກອງ ມືແຄນເນາະ ແລ້ວກໍມືກີຕາກໍໜ້າຊິຢູ່ຫັ້ນເນາະ. ຢູ່ຫັ້ນ ຢູ່ຫັ້ນເບິດເລີຍ. ເຈົ້າ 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 ຢູ່ໃນຄີບອດເນາະ. ຂາດແຕ່ຄົນຮ້ອງເພງ ແຕ່ເງິນຫັ້ນເນາະ. ເປັນຈັ່ງໃດ ເຮັດຈັ່ງໃດເຮົາຊິໄດ້ບໍ່? ສູ້ບໍ່ ຫຼືວ່າແນວໃດ? ສູ້ ສູ້ຢູ່ເດ້. ສູ້ເນາະ. ສູ້ຢູ່ ສູ້ເອົາ. ສູ້ແທ້ໆ ອັນຜູ້ໃຫຍ່ເພິ່ນກໍຊ່ອຍຢູ່ເດ້ ເປັນໄມເປັນມິວ ຄ່າໄມຄ່າມິວກໍມີຢູ່. ແມ່ນຢູ່ ຄ່າໄມເພິ່ນກໍເຄີຍຊ່ອຍມາແລ້ວເນາະ ຫຼືວ່າຊິເປັນໄມ ໄມເພິ່ນກໍເອົາມາໃຫ້. ແມ່ນ ໄມສົດ ຫຼືວ່າເປັນໄມສາຍ ໄມຮ້ອງເພງນີ້ກໍມີ. ໄມຮ້ອງເພງ ນັ້ນນະ ຄີບອດມັນໃຊ້ບໍ່ໄດ້ ໄປຕໍ່ໄດ້. ຜູ້ໃຫຍ່ໃຈດີເພິ່ນກໍຊ່ອຍມາແລ້ວເນາະ. ຕອນນີ້ທັງ ເວົ້າງ່າຍໆ ຖ້າຊິຕັ້ງທີມງານນີ້ຄືຂາດຄີບອດຕອນນີ້ເນາະ. ຂາດຄີບອດ. ແຕ່ວ່າເປັນເພງເປັນລຳ ໄດ້ ເພາະເຮົາກໍຊິພໍຝຶກໄປແມ່ນບໍ່? ຈັ່ງວ່າ ກໍຊິແຕ່ງອອກມາເລື້ອຍໆເນາະ. ເຈົ້າ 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 ພີ່ນ້ອງເອີຍ. ຈັກຊິເຮັດຈັ່ງໃດ. ໃຈໃຫ້ເດີພໍ່ແມ່ພີ່ນ້ອງ ມາຢ້ຽມເພິ່ນເນາະ ມາຫຼິ້ນມາຢ້ຽມ. ຄັນວ່າຢູ່ບ້ານນອກນີ້ມັນບໍ່ມີກໍບໍ່ມີນີ້ເດ້ພີ່ນ້ອງເອີຍ. ແມ່ນ. ສົມມຸດວ່າຫາເງິນກໍພໍໄດ້ແຕ່ຊື້ປາແດກແປ້ງນົວ. ໂດຍ. ຂາດອັນນັ້ນອັນນີ້ໄປຊິ. ກໍບ້ານເນາະ ມັນຄ່າຄອງຊີບມັນແພງເນາະ ຄ່າຄອງຊີບມັນແພງ ຄ່າຊື້ນັ້ນຊື້ນີ້ມັນກໍແພງເດ້. ແພງເນາະ ບ້ານເຮົາ ແພງ ບໍ່ຄືບ້ານອື່ນເດີ. ປານິນໂຕໜຶ່ງນີ້ ຕົກໂຕໜຶ່ງເທົ່າໃດເຈົ້າວ່າ 70-80 ພັນໂຕໜຶ່ງເນາະ. ແພງນີ້. 80,000 ປານິນຍ່າງໂຕໜຶ່ງ ພໍ່ແມ່ພີ່ນ້ອງ ຢູ່ໃນຕະຫຼາດແດງເນາະ ໂຕລະ 90,000 ກີບ 90,000 ກີບ ມັນກໍຕົກກວ່າ 100 ກວ່າບາດເດ້. ເນາະ ນັ້ນແຫຼະ. ແມ່ນເຮົາຊິສູ້ ເວລາເຮົາໄປຄ້າຂາຍຫຍັງ ຂາຍຜັກເນາະ ມັດລະ 2,000 ກີບ ມັດລະພັນ ປະມານນີ້. ຂ້ອຍເລີ່ມຂາຍຂະໜົມນີ້ນະ ຍັງບໍ່ໄດ້ພໍອັນອາທິດຊ້ຳ ບໍ່ຈັນເດ້. ເປັນແນວໃດບາດ? ລົດບັດມີບັນຫາອີກ ລູກສູບບັດ ລູກສູບຄວັນບາດ. ລູກສູບນະ. ລູກສູບຄວັນມານີ້ມັນ ຄັນມັນເປັນແຮງນີ້ມັນຊິບືນບໍ່ໄດ້ ເພາະວ່າມັນບໍ່ມີອາລົມອັດເດ້ ມັນຊິໄປຍາກ. ໂອ້ ຂາຍຂະໜົມນີ້ຫາລ່ອນຂາຍ ລ່ອນຂາຍ ແຕ່ທີ່ແຕ່ເກົ່າຂີ່ນຳແຖວນີ້ຍັງບໍ່ມີບັນຫາຫຍັງ ມັນຂີ່ ແຕ່ເຈົ້ານີ້ໄປໄກ ຂີ່ໄປໄກບາດນີ້ມັນ ຕີນດິນຊາຍນຳ. ລະດັບໜຶ່ງເນາະ. ມັນອາການຄວັນບາດນີ້ ບາດນີ້ຄັນມັນຄວັນແຮງມັນກະ ກຳລັງອັດມັນບໍ່ມີ ມັນກະບໍ່ໄປລົດ ຈັ່ງວ່າ. ໂອ້ ແຕ່ຍັງບໍ່ໄດ້ປ່ຽນບໍ່? ຍັງບໍ່ໄດ້ປ່ຽນ ຫວ່າງມີເງິນຫັ້ນປ່ຽນ. ເທົ່າໃດເນາະ ກໍປ່ຽນເນາະ ເນາະ. ຈັກເຂົາວ່າ 2,000 ວ່າ 2,000 ບາດບໍ່? 2,000 ບາດ ຫວ່າງຫັ້ນມີເງິນ ຫວ່າງຫັ້ນຂາຍຄີບອດກໍມາປ່ຽນຫົວສີດ ມັນກໍ 1,700 ປ່ຽນ ບັດຍັງບໍ່ແລ້ວຢູ່ ມາຄືເວົ້າແຫຼະ ຊື້ລົດເກົ່າເຂົາເນາະ ມັນບໍ່ແມ່ນໃໝ່ ລົດເກົ່າເຂົາກໍບໍ່ຮູ້ວ່າເຂົາໃຊ້ມາແບບໃດ. ລົດເກົ່ານີ້ກໍ ງົບບໍ່ຫຼາຍພີ່ນ້ອງເອີຍ ຄັນຊື້ແພງກໍຄືເວົ້າແຫຼະເນາະ ແມ່ນຢູ່ ແມ່ນ ຊື້ແພງມັນກໍດີ 30,000 ໄປ. ຊື້ແພງມັນກໍດີ. ອັນນີ້ຕອນນີ້ກໍທາງລົດມັນກໍເສຍເນາະ ລູກສູບ ລູກສູບຄວັນ ລູກສູບລວມ ລູກສູບລວມ. ຄວັນບາດ ກຸລຸກຸກວະ. ຍັງໄປໄດ້ຢູ່. ຍັງໄປໄດ້ຢູ່. ກໍຂາຍຂະໜົມໄດ້ມື້ເທົ່າໃດ ຂາຍຂະໜົມ? ໂອ້ຍ ໄດ້ມື້ລະແສນກະ ລາງເທື່ອກະແສນໜຶ່ງ ລາງເທື່ອມາຫັກຄ່ານ້ຳມັນກະ ໄດ້ 50 60 70 ນີ້ແຫຼະ. ພໍລ້ຽງຄອບຄົວເນາະ. ຍັງໄດ້ສ່ຳນັ້ນແຫຼະ. ທີ່ວ່າຊິໃຫ້ໄປຊື້ຄີບອດຍັງບໍ່ຈົບເນາະ. ໂອ້ຍ ບໍ່ໄດ້ດອກ ບໍ່ໄດ້. ຈັກປີຈັກກະວ່າເຈົ້າວ່າ ຄັນເປັນແນວນີ້? ບໍ່ວ່າຈັກປີແລ້ວ ລູກກໍກິນນົມບາດນີ້ ລູກກິນນົມຊື້ບາດນີ້ ແພງແພມເພີດແພງຫຍັງບາດນີ້. ໂອ້ ລູກກໍກິນນົມຊື້ເດ້. ນົມຊື້ ນົມກ່ອງ ບໍ່ ນົມແມ່ກິນບໍ່ໄດ້ ມັນຂົບ ມັນກັດ. ໃຫຍ່ເຕີບໄດ້ ຈັ່ງຂົບນົມໄດ້. ຂົບນົມເລີຍ ບໍ່ໃຫ້ກິນ. ຈັກປີແລ້ວອາຈານ? ປີປາຍແຫຼະ. ໂອ້ ປີປາຍ ມີລູກຜູ້ໜຶ່ງເນາະ. ເຮັດຈັ່ງໃດເດ້ບາດ ເສົ້າແຮງ. ເສົ້າ ເສົ້າບໍ່ນີ້? ເສົ້າ. ເພິ່ນອັນ ລົດຄັນເກົ່າກະວ່າຊິມາລ້າງມື້ນັ້ນ ບັດມາປິດນ້ຳມັນ ໂຕວ່າຊິນັ້ນ ປິດນ້ຳມັນ ບັດມັນໄປຫັກຊະ ອັນໂຕປິດອັນ ນ້ຳມັນໂຈກໂຈກລົງ ຕ້ອງໄດ້ປ່ຽນໂຕນັ້ນອີກແລ້ວ. ໂຕໃດກໍບໍ່ດີນະ ໂຕນີ້ກໍຊິເສຍແຫຼະ. ລົດເກົ່າ ລົດຄັນເກົ່າເນາະ ນັ້ນເນາະ. ເກົ່າ ຍັງວ່າເຮົາໃຊ້ເອງໂຕນັ້ນ ມັນສົມຄວນເສຍແລ້ວເນາະ ເພາະວ່າມັນອາຍຸຫຼາຍແລ້ວ. ຫຼາຍປີແລ້ວເນາະ. ຫຼາຍປີແລ້ວ. ນ້ຳມັນຮົ່ວ. ລົດຄັນເກົ່າເພິ່ນນ້ຳມັນຮົ່ວ ລົດຄັນທີສອງນີ້ລູກສູບລວມເນາະ. ລູກສູບລວມ. ອ່ະ ລຳຫຍັງ ບໍ່ຈັນເຮົາບາດນີ້? ຊິລຳແນວໃດບາດ? ເຮັດດີໄດ໋. ລຳບໍ່ຈັກຄວາມລຳແລ້ວ ເພາະວ່າອາຈານກໍແຕ່ງໃຫ້ ກໍຍັງບໍ່ທັນໄດ້ອັນ ເລົ່າຢູ່ເນາະ ຍັງບໍ່ທັນໄດ້ຫຼາຍ ຊິລຳຫຍັງໃຫ້ເພິ່ນຟັງບັດນີ້. ເອີ ເນາະ. ໝໍລຳ ເປັນໝໍລຳແນວໃດ? ຄັນວ່າຜູ້ຍິງ ວອນພີ່ມີລັກດຽວ ກໍມ່ວນຢູ່. ໃຈດຽວໃຫ້ຄົງເລລັນ ຫົວໃຈໄດ້ແບ່ງປັນ. ຄົນໜຶ່ງເນາະ ກະທາງໝູ່ບ້ານເຮົານີ້ກະນັບຖືຝີມືເພິ່ນຢູ່ ພີ່ນ້ອງ ເພິ່ນເປັນອາຈານ ເປັນຄີບອດເນາະ ມີງານມີການເນາະ ກະຕິດຕໍ່ເພິ່ນໄປຫຼິ້ນ ຫຼືວ່າໄປເປົ່າແຄນ ກໍຕິດຕໍ່ມາໄດ້ໃຫ້ພີ່ນ້ອງ ເພິ່ນກໍຮັບໃຊ້ຢູ່ຕະຫຼອດນະເນາະ ແມ່ນບໍ່ ບ່າວແຄນ? ເອີ ໄດ້ ໄດ້ ໄດ້. ເພິ່ນກໍຖະໜັດທາງດ້ານນີ້ ພີ່ນ້ອງ ຫຼືວ່າດ້ານທີ່ວ່າຫຼິ້ນຄີບອດ ຫຼືວ່າເປົ່າແຄນເນາະ ພໍ່ແມ່ພີ່ນ້ອງ. ອາຈານເພິ່ນນີ້ກໍເປັນອາຈານນັກດົນຕີກໍວ່າໄດ້ເນາະ ເພາະວ່າເພິ່ນກໍຊ້ອມຫຼິ້ນມາຫຼາຍປີແລ້ວ ພີ່ນ້ອງ. ຍຸກນັ້ນນະ ຍຸກນັ້ນນະ ກໍຂ້ອຍຊິຊື້ຄີບອດນີ້ ຊ່ວງນັ້ນນະ ບ້ານເຮົາກໍມ່ວນຊື່ນຫຼາຍແຕ່ເກົ່າເນາະ. ແມ່ນໆ. ໃຜກໍລົງໄປຫຼິ້ນໄປຫົວ ກໍຕົບໄມ້ຕົບມື ຕົບກະປ໋ອງກະແປງ ກໍມ່ວນນຳກັນແຕ່ກີ້. ເອີ ດຽວນີ້ມັນບໍ່ມີຄົນເຮັດແຫຼະ ພີ່ນ້ອງເອີຍ. ມັນເປັນແນວໃດນະດຽວນີ້? ມັນຍົກໃໝ່ແຫຼະ ຍົກໃໝ່ແຫຼະ ບັດນີ້ມີເອັມທີສອງທີສາມ ເຂົາຟັງເຂົາຫຍັງແຫຼະ ເຈົ້າ ໂອ້ຍ ຕົບໄມ້ຕົບມືຊິກະຟ້ອນເອົາວ່າ. ແຕ່ອັນດຽວນີ້ຖ້າເຮົາຍ້ອນຍຸກຂຶ້ນມາກະຊິມີຄົນຮັບຊົມຢູ່ເນາະ. ມີ ມີຢູ່ ກະຊິມີຄົນຊອບ ບາງຄົນກະມັກເດ້ ທີ່ວ່າຍຸກໃໝ່ ຍ້ອນຍຸກມາວ່າຊັ້ນຊະເນາະ ເໝືອນກັບລັກສະນະເປັນໝໍລຳພວກນີ້ນະ. ລຳເລື່ອງບໍ່ ຫຼືວ່າເປັນລຳຫຼິ້ນໆ ລຳຕັງຫວາຍຫຍັງ ພໍ່ແມ່ພີ່ນ້ອງ ຫຼືວ່າອັນນີ້ກະເປັນຍ້ອນຍຸກ ອັນນີ້ເພິ່ນກະຊິມັກຟັງຢູ່ດອກຜູ້ເຖົ້າ. ພໍມາເຮັດແລ້ວໂລດ ໃຜກໍບໍ່ມາຮ່ວມນຳ ໃຜກໍບໍ່ມານັ້ນນຳ. ໂດຍໆ ອັນນີ້ ແຕ່ກີ້ແຄ່ເປົ່າແຄນຊື່ໆ ເດັກນ້ອຍນີ້ຫຸ້ມຕາມຫຼັງເຮືອນແຈ້ງ ຍາມໄປຫຼິ້ນແຕ່ກີ້ ໂອ້ ສະບາຍບໍ່ມີໄຟຟ້າ. ເອີ ໂດຍໆ ປະມານ 10 ກວ່າປີຜ່ານມາເນາະ. ໂອ້ 10 ກວ່າປີຜ່ານມາແມ່ນບໍ່? ບັດນີ້ໂລດ ໂອ້ຍ ບໍ່ມີໃຜມາສົນໃຈເລີຍ ເຮົາເປົ່າປານໃດເຂົາກໍຢູ່ເຮືອນເຂົາພຸ້ນ. ແມ່ນ ແຕ່ກີ້ ຄັນໄດ້ເປົ່າແຄນເຮືອນເຖົ້າພໍ່ແຕ່ກີ້ນັ້ນ ບໍ່ແມ່ນເວົ້າໄດ໋. ໂດຍ. ຈັກໜ້ອຍກໍຜູ້ນັ້ນອຸ້ມລູກມາ ຜູ້ນີ້ອຸ້ມລູກມາ ມາຟັງນະ ມາຫຼິ້ນນັ້ນ. ເອີ ແຕ່ກີ້ ຄືວ່າມັນເປັນໂບຮານແຕ່ກີ້ເນາະ ມັນເປັນຄົນທີ່ວ່າສະໄໝແຕ່ກີ້ເນາະ ມັນກໍຜ່ານມາບໍ່ກີ່ປີເອງແຫຼະເນາະ. ຜ່ານມາ ໂອ້ ຫຼາຍປີຢູ່. ຄັນເຮົາເປົ່າແຄນນີ້ເຕັມເບິດແລ້ວ ແຖວເດີ່ນນະ ເດີ່ນ ເດີ່ນແຈ້ງເນາະ. ເອີ ເດີ່ນແຈ້ງກາງເວັນຄືກັນ ຄັນເຮົາເປົ່າຊິເຫິງແດ່ນີ້ມາໂລດ. ອຸ້ມລູກອຸ້ມຫຍັງມາຟັງມາເບິ່ງໂລດແຫຼະ. ຍົກມາຍົກໃໝ່ນີ້ ຕ່າງຄົນຕ່າງຢູ່ອີ່ຫຼີ. ຜູ້ລາງຄົນກໍໄປຢູ່ນາຜູ້ດຽວກໍຍັງມ່ວນ. ຈັ່ງໃດກໍຢ່າເນາະ ເຮົາກໍຊິສືບທອດປະເພນີໄປເລື້ອຍໆ ແມ່ນບໍ່ເນາະ? ສູ້ບໍ່ ພໍ່ແຄນ ສູ້ບໍ່? ສູ້ຫັ້ນແຫຼະ. ສູ້ເນາະ ຈັ່ງໃດກໍຢ່າເນາະ ພີ່ນ້ອງ ກໍຢ່າລືມຕິດຕາມເນາະ ຢ່າລືມຕິດຕາມຮັບຊົມເນາະ ຢ່າລືມກົດໄລກົດແຊໃຫ້ນຳແດ່ ເພາະວ່າທັງທີມງານຂອງພໍ່ແຄນກ້ອຍ ຫຼືວ່າບ່າວຈັນນີ້ກໍຊິສືບຕໍ່ໄປໃຫ້ພີ່ນ້ອງທີ່ຮື້ຟື້ນຄວາມເກົ່າຄວາມຫຼັງ ທີ່ໃຫ້ພໍ່ແມ່ພີ່ນ້ອງເຮົາໄດ້ຈົດຈຳເນາະ ໄດ້ຮັບຟັງວ່າຊັ້ນຊະເນາະ. ແຕ່ມື້ນີ້ເນາະ ເຮົາອາດຊິມາເຜີຍແຜ່ຄວາມເວົ້າ ຫຼືວ່າເຮົາຊິເລົ່າໃຫ້ພໍ່ແມ່ພີ່ນ້ອງເຮົາຟັງໄດ້ສ່ຳນີ້ບໍ່ ບໍ່ແຄນບໍ່? ສ່ຳນີ້. ເພາະວ່າຕອນນີ້ເຮົາ ອຸປະກອນຂອງເຮົາຍັງບໍ່ຄົບເນາະ ແມ່ນບໍ່? ໂດຍ. ຍັງບໍ່ຄົບ ເຮົາກໍຕ້ອງລໍຫາໄປສັກໄລຍະ ເຮົາກໍຊິຖ່າຍໄປເລື້ອຍໆເນາະ. ໂດຍ. ເຮົາກໍຊິເລົ່າໃຫ້ຟັງເລື້ອຍໆເນາະ ພີ່ນ້ອງເອີຍ ເລົ່າເລື່ອງອະດີດເກົ່າໆເນາະ. ຖ້າທາງ FC ທ່ານໃດເນາະ ເພິ່ນຢາກຈະໃຫ້ເຮົາຮື້ຟື້ນຄວາມຊົງຈຳໃນທີ່ອະດີດຜ່ານມາເນາະ ເລື້ອຍໆເນາະ ເຮົາກໍຊິໄດ້ ຕົບມືໃຫ້ ແມ່ນ ແຄນຈັກບາດ ເອົາ ຍາວຈັກບາດນະ. ໄດ້ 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 ໄດ້. ໂອ້ຍ ບໍ່ໄດ້ເປົ່າແຕ່ເຫິງ ພີ່ນ້ອງເອີຍ ຢາກຄ້າງຢາກຄາແດ່ຈັກໜ້ອຍເນາະ. ກໍຖືວ່າໂອເຄຢູ່ສ່ຳນີ້ນະເນາະ. ໂອເຄ ໂອເຄ. ຢາກຄ້າງຢາກຄາແດ່ພີ່ນ້ອງ ເພາະວ່າມັນບໍ່ໄດ້ຊ້ອມເລື້ອຍເນາະ ບໍ່ໄດ້ເປົ່າເລື້ອຍ. ເຮົາກໍຊ້ອມໄປເລື້ອຍໆເນາະ. ທີ່ຈິງແລ້ວກໍເປັນຢູ່ ແຕ່ມັນບໍ່ໄດ້ຈັບເລື້ອຍນະ. ບໍ່ໄດ້ຈັບເລື້ອຍ. ອ່ະ ມາຮອດນີ້ ບໍ່ລາບລື່ນວ່າຊັ້ນຊະ. ມາຮອດນີ້ເຮັດຈັ່ງໃດບັດນີ້? ຊິໄດ້ຊະ ຂໍຈົບຄລິບ ຊິໄດ້ລ່ຳລາເພິ່ນເນາະ. ລ່ຳລາພີ່ນ້ອງກັນເດີ ພີ່ນ້ອງເນາະ. ພີ່ນ້ອງເບິດສູ່ຄົນເນາະ ເພາະວ່າມື້ນີ້ເຮົາກໍໄດ້ມາເລົ່າເລື່ອງສ່ຳນີ້ໃຫ້ຟັງກ່ອນເນາະພີ່ນ້ອງ. ມື້ໜ້າອາດຊິເອົາຂອງຈິງມາ. ໂດຍ ສະບາຍດີ. ສະບາຍດີ.